ໃຫ້ເຟືອງໄປອັນນັ້ນກໍໄປວຽກ ແລ້ວອັນນັ້ນບໍ່ຄິດຮອດແດ່ເນີ ຄິດຮອດແດ່ ຄິດຮອດອ້າຍ ນ່າ ສອງມື້ກໍ ເອົ້າ ອີຫຼີເຈຍເຮົາແດ່ ເຈຍຄືນ ເອີ ອີຫຼີເຈຍ ເອີ ອ້າວ ບໍ່ແມ່ນບັກເຟືອງ ເຈຍສາວລີ ແທ້ ຂໍເຈຍ ເຈຍຂຶ້ນໄປພຸ້ນເລີຍ ເອີ ເຈຍຂຶ້ນໄປພຸ້ນ ປໍ ສາວລີລົງມາລຸ່ມແລ້ວ ອັນ ໄອ້ເຟືອງລົງມາເອີ້ນໄປກິນເຂົ້າ ແລ້ວສາວລີວ່າເມື່ອຍນະ ອໍ ເມື່ອຍແລ້ວເຈຍຂຶ້ນເລີຍ ປໍ ກໍໄດ້ຍິນໄອ້ເຟືອງເວົ້າຢູ່ ເນີ ຖືວ່າ ໄປເຈຍຂຶ້ນມາ ມື້ເຊົ້າບໍ່ເຫັນແລ້ວ ນ້ຳຕາຍ້ອຍໃສ່ນີ້ເລີຍ ຕາຍ້ອຍນີ້ອ້າຍ ເອີ ຕົ້ນຄວາມຮັກເນາະ ກາງຄືນລະເລາະອັນນີ້ນະ ເລາະໄປສ່ຽວຜູ້ບ່າວລຸ່ມຫັ້ນ ຜູ້ບ່າວວ່າຢາກແຈະ ເອີ ບໍ່ຕ້ອງໄປລົງ ບໍ່ຕ້ອງໄປຫຼິ້ນ ເຮົາຍັງອັກເຈຕິດ ຍັງເປັນຮີຕິດ ຄັນອັກເຈເຖິງວຶງຄືສະຕິກເດ້ ບໍ່ເປັນຫຍັງເນາະ ເອີ ບໍ່ເປັນຫຍັງ ອັນມັກ ອັນມັກແທ້ໆກໍໄປລຸ່ມຢູ່ ແມ່ບໍ່ໄປ ແມ່ໄປແຕ່ອັນນີ້ ແມ່ກັບມາແມ່ບໍ່ໄປ ຢ່າ ສະບາຍດີ ສະບາຍດີທ່ານຜູ້ຊົມເນາະ ພີ່ນ້ອງເອີຍ ຫຼັງຈາກທີ່ບ່າວບຸນນຳໄດ້ໄປແລ່ນວຽກຢູ່ເມືອງເນາະ ມາຮອດບ້ານຮອດເມືອງ ອ້າຍເຟືອງເພິ່ນກໍໄປບ້ານເນາະ ໄປເວົ້າເລື່ອງເອກະສານ ເວົ້າເລື່ອງສຳຫຼວດພົນລະເມືອງກັນ ພີ່ນ້ອງເອີຍ ແຕ່ວ່າພວກເຮົາມາຮອດນີ້ກໍຄືວ່າໄດ້ຍິນສຽງບຶງບຶງບັງຢູ່ລຸ່ມຫັ້ນ ພີ່ນ້ອງເອີຍເນາະ ລອງໄປກວດກາດູ ມີຫຍັງເກີດຂຶ້ນບໍ່ ເຂົາເຈົ້າບໍ່ຮູ້ເດ້ວ່າບ່າວບຸນນຳມາແລ້ວເນາະ ເພາະວ່າທຸກຄັ້ງທີ່ບ່າວບຸນນຳບໍ່ຢູ່ ສາວນົກຈະເມືອບ້ານ ນອນບ້ານ ພີ່ນ້ອງເອີຍ ມື້ນີ້ກໍສຳບໍ່ມີທັງສອງ ອ້າຍເຟືອງລາວກໍໄປວຽກ ໂທມາເປັນຫ່ວງສາວລີ ພີ່ນ້ອງເອີຍ ເບິ່ງສາວລີໃຫ້ແດ່ເດີ ຈະຂຽວກັບມາໄວໆ ຊັ້ນເນາະ. ໄປອົບອຸ່ນ ພີ່ນ້ອງເອີຍ ອົບອຸ່ນໃຫ້ເຂົາເຈົ້າອຸ່ນໃຈ ວ່າພວກເຮົາບໍ່ໄດ້ຖິ້ມເຂົາໄປໃສເນາະ. ຄຳນ້ອຍແທ້ພຸ້ນ ພີ່ນ້ອງເອີຍ ຍ່າງເລາະຂຶ້ນເມືອເໜືອພຸ້ນ ວ່າໄປຊອກຊື້ໂທລະສັບວ່າຊັ້ນ. ເຈົ້າ ມື້ນັ້ນມີຄົນອັນນັ້ນອີກເດ້ພີ່ນ້ອງ ຄົນມາຂຶ້ນເຮືອນຂອງສາວຕິກອີກແລ້ວ. ວ້າ ມາແລ້ວ ໂອ້ ເຮືອນຫຼັງນີ້ອັນຄຳນ້ອຍເອົາຂຶ້ນເນາະ ຄຳນ້ອຍເອົາອັນນັ້ນຂຶ້ນເນາະ ມັນຍັງກໍໄຟນະເນາະ ເອີ ຈັ່ງໃດ ເອົາ ບໍ່ພາກັນໄປຊອກເດ້ ເອີ ບໍ່ຊອກເກັບຜັກເດ້ ຈັ່ງໃດ ໄປກິນເຂົ້າເພື່ອນ ປ້າໄອ້ເຟືອງເອົາມາໃຫ້ໝົດລະ ໝົດແລ້ວ ໝົດແລ້ວ ເອີ ເອີ ຕິກ ອັນໄຟນ້ອງຍັງສາກໄດ້ຢູ່ນະ ບໍ່ໄດ້ນະ ເອີ ເປັນນັ້ນ ເປັນແບບເຮົາ ໄປຊື້ໝໍ້ໄຟມາໃສ່ມາໄດ້ລຽບຮ້ອຍເດີ ເອີ ກຸ້ມຂະໜາດບັດນີ້ນະ ບໍ່ເປັນຫຍັງຕິ ບໍ່ອັນນັ້ນຕິ ບໍ່ ອ້າຍບໍ່ເປັນຫຍັງ ບໍ່ຂຶ້ນຮອດໄອ້ເຟືອງໃດ ຂຶ້ນຮອດ ໄອ້ເຟືອງບໍ່ຢູ່ ກໍວ່າຫັ້ນແຫຼະ ໄອ້ເຟືອງໄປນັ້ນກໍໄປວຽກ ແລ້ວອັນນັ້ນບໍ່ຂຶ້ນຮອດແດ່ເນີ ຂຶ້ນຮອດແດ່ ກໍທອດອ້າຍ ນ່າ ເອີ ເອີ ພີ່ນ້ອງເອີຍເນາະ ບໍ່ແມ່ນ ບໍ່ແມ່ນໂຈນ ແມ່ນບໍ່ແມ່ນ ເປັນອ້າຍກັບເອື້ອຍອີກ ເອື້ອຍອີກ ຫຼັບ ນ້ອງນອນ ນ້ອງຫຼັບ ແລ້ວເຂົາລຸກ ເຂົາຂຶ້ນ ຂຶ້ນ ແລ້ວເຂົາພາ ແລ້ວເຂົາແງນເບິ່ງ ແລ້ວເຂົາເຊາະເອົາໂທລະສັບ ເຈົ້າຄືເຫັນເຈົ້າລົງ ເອີ ໂອຕາ ເຂົາຢ້ານໂທລະສັບເຂົາວາງຫັ້ນ ລຸກ ຈັບ ມັນລາ ຢ່າ ອັນເຮືອນຫັ້ນເນາະ ອອກມາບໍ່ອັດຕູ້ແດ່ປະຫັ້ນ ນີ້ບຸນຫຼອດນີ້ຊ່ວຍນີ້ ນີ້ບຸນຫຼອດນີ້ເນີ ເນີບຸນຫຼອດເນີ ເອີ ພີ່ນ້ອງເອີຍ ນີ້ຫຼັບແລ້ວ ຫຼັບ ໂຈນ ໂອ້ ມີໂຈນແທ້ບໍ່? ມີໂຈນ ອັນເຂົາຂຶ້ນອັນສອງເທື່ອແລ້ວເດ້ເນາະ ແ ເທື່ອໜຶ່ງກຸ້ມອັນຄືນຊິ ເທື່ອໜຶ່ງນີ້ກິນຢາຢູ່ນີ້ ເຂົາກໍລັກເອົາໄປໂທລະສັບແກ່ນໜຶ່ງ. ເຫິງໆ ນ້ອງຫຼັບ ເອື້ອຍອີ່ຫຼີໄປ ແລ້ວເຂົາໂມງແລງແລ້ວເຂົາຂຶ້ນມາແລ້ວ ມາບໍ່ໄດ້ເຂົ້າໄປ ນ້ອງຫຼັບ ບອກເຂົາຂຶ້ນໜ້ອຍໜຶ່ງແລ້ວເຂົາພາເບິ່ງ ແງນເບິ່ງໂທລະສັບເຂົາ ເບິ່ງເຖິກຂະ ນ້ອງຍິນ ນ້ອງແຈ້ຕື່ນ ອ້າວ ບໍ່ແມ່ນ ຊູມາຊອກຫຍັງ ມາຊອກຫຍັງ ເຂົາແງນເບິ່ງ ເຈົ້າແມ່ນອີ່ຫຼີບໍ່ ຊູບໍ່ແມ່ນ ຍັງຕາຍມືກົດບໍ່ ອ້າວ ເຂົາແລ່ນໄປ ເອື້ອຍອີ່ຫຼີກໍລົງບໍ່ທັນນີ້. ນີ້ ບັດນີ້ມີຫຍັງລະແລ່ນເອີ້ນໄປບອກອ້າຍເດີ. ເອີ້ນໄປໄວໂລດເດີ ສາວລີຄືກັນເດີ. ເຫັນຜູ້ ອ້າຍບໍ່ຢູ່ນີ້ ນີ້ ໄປພຸ້ນ ຢູ່ທີ່ອ້າຍບັກເຟືອງຫັ້ນ. ເຟືອງກໍບອກອ້າຍບັກເຟືອງຫັ້ນ ອ້າຍເຟືອງ ຂີ່ລົດຊິງມັນຕັກເອົານຳ. ເອີ ຖືກຕອນອ້າຍເຟືອງຂີ່ລົດຊິງມາ. ໂອ້ ໂອ້ ບັດນີ້ລາວ ອັນ ມີຜູ້ໃດຢູ່ເຮິງກະແຕ່ ຄັນອັນເຫັນເຂົາມາແລ້ວ ໂອ້ ໂຈນມາ ຊິນີ້ໂລດ. ເອີ້ນມາໄວໆເດີ ເອີ້ນແຮງໆ. ອັນລາງເທື່ອຄັນອັນມີຜູ້ຢູ່ເຮິງຫັ້ນເນາະ ອັນຄັນເອື້ອຍນົກອ້າຍນຳບໍ່ຢູ່ ມີຜູ້ຢູ່ເຮິງຫັ້ນ ສາວຕິກຮ້ອງ ເຂົາໄດ້ຍິນເຂົາກໍແລ່ນມາຈັບໂຈນຊ່ອຍນະ. ເອີ້ນຊິເດີກໍເອີ້ນຊິເດີໝົດ. ມື້ອື່ນນີ້ບາງເທື່ອອ້າຍເຟືອງຊິມາແລ້ວ ອ້າຍເຟືອງບອກວ່າໃຫ້ຢູ່ເຮືອນຖ້າ ອ້າຍເຟືອງຄິດຮອດ. ຫຍັງເກາະ ໄດ້ຍິນວ່າອັນປ້າເຟືອງອັນມາຊອກສາວລີ ສາວລີເຂົ້າຫ້ອງນ້ຳບໍ່ເຫັນແລ້ວ ສະໃດເກາະ? ກໍໄຫ້ນີ້ ໄຫ້ເລີຍ. ອັນນີ້ກໍສອງມື້ກໍ ເອົ້າ ອີ່ຫຼີເຈຍເຮົາແດ່ ເຈຍຄືນ. ເອີ ອີ່ຫຼີເຈຍ. ເອີ ອ້າວ ບໍ່ແມ່ນ ບັກເຟືອງເຈຍສາວລີ ແທ້. ຂໍເຈຍ ເຈຍຂຶ້ນໄປພຸ້ນເລີຍ. ເຈຍຂຶ້ນໄປພຸ້ນ. ປໍ ສາວລີລົງມາລຸ່ມແລ້ວ ອັນອ້າຍເຟືອງລົງມາເອີ້ນໄປກິນເຂົ້າ ແລ້ວສາວລີວ່າເມື່ອຍຫັ້ນນະ. ອໍ ເມື່ອຍແລ້ວເຈຍຂຶ້ນເລີຍ. ປໍ ກໍໄດ້ຍິນອ້າຍເຟືອງເວົ້າຢູ່ ເນາະ ຖືວ່າ ໄປເຈຍຂຶ້ນມາ ມື້ເຊົ້າບໍ່ເຫັນແລ້ວ ນ້ຳຕາຍ້ອຍຊີ້ເລີຍ. ຕາຍ້ອຍນີ້ອ້າຍ. ເອີ ຕົ້ນຄວາມຮັກເນາະ. ແລ້ວສາວລີເດ ສາວລີບໍ່ໄຫ້ຈັກເທື່ອຕິ? ບໍ່ ເຮົາກິນເຈຍໝົດ ເຮົາແລ່ນມາ ເຮົາໄປອາບນ້ຳ. ໄດ້ຍິນພະເຈົ້າເອີ້ນມາ ແລ່ນມາບໍ່ຮອດນີ້ເອີ້ນ ເອີ້ນບໍ່ເຫັນແລ້ວ ນ້ຳຕາຍ້ອຍເລີຍ. ເອີ ນີ້ ເມື່ອກີ້ນີ້ໄດ້ຍິນສຽງອັນບະລຶງຄຶງຄັງແມ່ນຫຍັງ? ເຮັດຫຍັງ? ຟ້ອນ ອັນນ້ອງເຮັດບຸນເລີດ ກິນຕູ້ບັກເກັ່ງໆແນະ. ເອີ ບໍ່ແມ່ນເຮັດ ຕະລຶງຄຶງຄັງຊື່ໆ ນະ ກິນດົມບັກຕະຫຼອດ. ເອີ ໃຫ້ບຸນຫຼອດນີ້ ບຸນຫຼອດກິນນົມຜູ້ໃຫຍ່ແລ້ວເນາະ. ຜູ້ໃຫຍ່ແລ້ວ ຄືອີບຸນມີປະຕູ້ແລ້ວ. ເອົາເຂົ້າໃຫ້ມັນກິນ ເຂົ້າມັນກິນດຸໆ ມັນບໍ່ກິນນົມ. ອີບຸນມີຄືກັນ ກິນເຂົ້າຫຼາຍໆ ກິນເຂົ້າຫຼາຍໆ ປະນົມແລ້ວ. ບໍ່ແມ່ນຕີລູກ ມັນຄຶງຄັງແປ້ນຢູ່ນີ້ຊື່ໆ. ເອີ ຢ້ານແມ່ນໂຈນມາຫານີ້. ຜູ້ອ້າຍກໍແລ່ນລົງມາ ຜູ້ອ້າຍກໍນອນຢູ່ເທິງຫັ້ນ ຫຍັງກໍເອີ້ນໃສ່ອ້າຍ. ບັດນັ້ນຊິຊື້ອັນດອກໄຟມາໃສ່ນີ້ ອ້ອມມັນເຕັມ ແລ້ວຢູ່ສະພາກັນແກະເດີບັດນີ້ເດີ. ບັດນີ້ຄັນອັນ ຄັນເຂົາອີແກະລອ ຢ່າສູ່ແກະຂອງເຮົາ ເຮົາບໍ່ໃຫ້ແກະຊີ້ໂລດ. ນ້ອງບໍ່ເຫັນ. ອັນເຫັນເວົ້າບໍ່ແກະ. ເນາະ ປ້າ ຫຼືວ່າຊື້ລຸ້ນອັນເປັນໝຸ່ນໆນັ້ນ ໃສ່ເສົາເຫຼັກເລີຍບໍ່ເນາະ? ເສົາເຫຼັກຕັ້ງເລີຍ. ໃສ່ເສົາເຫຼັກເລີຍ. ເອີ ອ້າຍບຸນຫຼອດໃຫ້ເບິ່ງໜັງ ນ້ອງແປງບໍ່ໄດ້. ອໍ ຢາກ ບໍ່ໄດ້ເບິ່ງຈັກເທື່ອ ຕັ້ງມື້ແມ່ບໍ່ໄດ້ເບິ່ງ. ອໍ ເບິ່ງ ມື້ອື່ນອ້າຍແປງໃຫ້ ບຸນຫຼອດຢາກເບິ່ງນະ. ບຸນຫຼອດເບິ່ງ ຕັງພຸ້ນເບິ່ງບໍ່ໄດ້ ມັນ ໄຟໝົດ ໄຟດັບ. ມາ ອ້າຍໄປຊື້ອັນນັ້ນກ່ອນ ໄປຊື້ອັນໝໍ້ໄຟຕື່ມ. ຈຸດສຸມເບິ່ງຢູ່ນຳສາວລີນີ້ເລີຍ ແປງໂຕນີ້ນີ້ເລີຍ. ບໍ່ ພຸ້ນກໍໄດ້ ພຸ້ນກໍໄດ້ ແຕ່ມັນຫາກແບບໝໍ້ໄຟບໍ່ໄດ້ຊື່ ໄຟບໍ່ເກັບແລ້ວ ເພາະຄືຂອງເຮົາແຫຼະ ປີໜຶ່ງແລ້ວມັນໄຟມັນໝົດ. ແປງບ່ອນອັນ ປ່ຽນໝໍ້ໄຟໃໝ່ແລ້ວກໍດີແຫຼະ. ສາວຕິກ ອັນເວລານອນກາງຄືນ ຫຼືວ່ານອນມື້ເວັນກໍຢ່າເດີ ໃຫ້ລັອກປະຕູທາງໃນແບບສາວຕິກເຄີຍເຮັດຢູ່. ບຸນຫຼອດນີ້ ເຂົາ ບຸນຫຼອດຫຼັບຕື່ນຕີເດິກຕີເຊົ້ານີ້ ເອົາອອກ ໄປຫາແມ່ຍ່າ. ກາງຄືນບໍ່ລຸກຕິ? ກາງຄືນນີ້ບໍ່ລຸກ. ເອີ ກໍຢ່າມັນເນາະ ເຊີລັອກ. ເອີ ເຊີລັອກໄວ້. ເອີຍ ບຸນຫຼອດ ສູນຮັກ ນາຮັກ ພາໄປຕັດຜົມ ຕັດຜົມຊິໄຫ້ແລ້ວດຽວນີ້ນະ ໄປຕັດແຈດ ແຈດ ແຈດກໍບໍ່ໄຫ້ ມີແຕ່ບຸນມີອັນຢາກໄຫ້ດຽວນີ້ ບຸນມີອັນຢາກໄຫ້ຢູ່ ອ້າຍບຸນຫຼອດບໍ່ໄຫ້ແລ້ວ ອ້າຍບຸນຫຼອດນະ ມື້ນັ້ນນັ່ງຈຸບ. ເອີ ເນາະ ເອື້ອຍຢາກເຂົ້າ ບໍ່ມີຂອງກິນເນາະ. ປ້າເນາະ ເຮັດຊັ້ນເດີ ໄກ່ບໍ່ທັນຄາກິນເດ້. ມື້ວານນີ້ ມື້ວານນີ້ເອົາໂຕໜຶ່ງລະ. ເນີ ອໍ ຜູ້ລູກກໍອັນນັ້ນ ໄປເລາະເກັບ. ບໍ່ຕ້ອງອາຍ ເວົ້ານຳພໍ່ກັບແມ່ຫັ້ນ. ມີແຕ່ອັນຂົ້ວແລ້ວໃຫ້ ຂົ້ວ ຂົ້ວແລ້ວກິນນຳກັນທຸກຄົນເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ຂົ້ວແລ້ວປັນກັນກິນ. ຂົ້ວປັນກັນກິນ ບໍ່ແມ່ນຂົ້ວແລ້ວລັກກິນຜູ້ດຽວຄືບັກໄລ່ຫັ້ນ ບໍ່ດີ ແມ່ນບໍ່? ບັກໄລ່ນີ້ ຕອນນັ້ນມັນລັກຄາກິນຕະຫຼອດແມ່ນບໍ່? ລັກກິນຕະຫຼອດ. ແລ້ວມີແຕ່ວ່າລັກແລ້ວ ແລ້ວຂົ້ວແລ້ວກິນໃຫ້ພວກນ້ອງສອງຄົນເນາະ. ກິນແຕ່ສອງຄົນ ພາກັນ ບອກວ່າຕັກເອົາໃຫ້ນຳ ເດີນ້ອງ ຄາແຕ່ອັນນີ້ ຖ້າໜ້າບໍ່ຕ້ອງຄາ ອັນຢາກກິນໄກ່ ຖາມພໍ່ກັບແມ່. ກິນແລ້ວກໍກິນນຳກັນໝົດ ມາແບ່ງ ແບ່ງກັນໝົດທຸກຄົນ. ກິນນຳກັນ. ພໍ່ອີບຸນນຳກັບແມ່ອີນົກ ລູກຢາກກິນໄຂ່ ໄຂ່ ລູກຢາກກິນໄກ່ ຢາກກິນແຕ່ໄກ່. ພໍ່ ຄາກິນນຳກັນ. ເຮັດລັກກິນຜູ້ດຽວແລ້ວກໍເອີ້ນໂຈນເນາະ. ໂຈນ ຄືບັກໄລ່ຫັ້ນແຫຼະ ຢ່າ ບັກໄລ່ຕອນນັ້ນ ຕອນມັນຄາກິນສ່ວນນັ້ນ ອ້າຍຮູ້ໄດ໋ ແຕ່ອ້າຍບໍ່ເວົ້າ ເພາະຢ້ານ FC ຊິຫາວ່າບ່າວບຸນນຳຈັ່ງຊັ້ນຈັ່ງຊີ້ ພີ່ນ້ອງ. ນີ້ຄວາມຈິງຄືຄວາມຈິງ ແລ້ວຂົ້ວ ແລ້ວກໍແມ່ນຂົ້ວ ແລ້ວກໍພາກັນກິນຢູ່ໃນເຮືອນຄົວເດ້ ພີ່ນ້ອງ ອັດຕູ້ກິນເດ້ ແມ່ນບໍ່? ຜູ້ໜຶ່ງກິນຜູ້ໜຶ່ງ ໂຕໜຶ່ງ ແລ້ວໂຕໜຶ່ງບໍ່ເຫັນ ເຂົາຢູ່ນີ້ ເຂົາຄາລັກຊຸມື້ ຊຸມື້. ນ້ອງ ຕອນນັ້ນອ້າຍບໍ່ມາ ແລ້ວນ້ອງບອກໃຫ້ແບ່ງໃຫ້ຜູ້ເຖົ້າກໍບໍ່ແບ່ງ ບໍ່ແບ່ງ ກິນຜູ້ດຽວເລີຍ ຂໍກິນຜູ້ດຽວເລີຍ. ແລ້ວນ້ອງກໍໄດ້ກິນນຳນີ້? ບໍ່ ນ້ອງໄປເຮັດວຽກນຳເອື້ອຍຈັນລີ. ຕອນນັ້ນນະ. ເປັນອັນນັ້ນເດ້ພີ່ນ້ອງເອີຍ. ມັນຕົ້ນຫັ້ນຈັກມື້ເຮັດນະເອື້ອຍ? ຈັກ ບໍ່ຮູ້. ແນ່ ນັ້ນນີ້ລີ ນ້ອງກໍຊະວ່າພໍດີລົມກັນເລີຍ. ນ້ອງຫັ້ນ ນ້ອງມີລູກເນາະ ເຮັດບໍ່ໄດ້ເນາະ. ອັນຕັດເປັນລຳແຮງງ່າຍອ້າຍ. ຊັ້ນມື້ອື່ນນີ້ແນວນີ້ ມື້ອື່ນລະໄປຕັດລຳໃຫ້ ລະມີພໍ່ເຖົ້າເດີ ພໍ່ເຖົ້າອ້າຍກັບອັນພໍ່ເອື້ອຍນົກນະ ລະຈະເອົາຄົນເອົາລົດຊິງມາໄປ ລະເຂົາຈະໄປຫຼົກ ລະໄປຂາຍ ຂາຍມາລະ ຫຼັງຈາກຂາຍເງິນໝົດມາລະ ກໍຊິແບ່ງໃຫ້ເຂົາແດ່ ໃຫ້ນ້ອງແດ່. ໂດຍ ແມ່ນແທ້. ແລ້ວຕັດລຳໄດ້ເນາະ. ຕັດແຕ່ລຳແຮງໄດ້. ເນາະ ນ້ອງບໍ່ຕ້ອງແບກເດີ ມີແຕ່ຕັດລຳກອງໄວ້ໃຫ້ເຂົາອີ່ພໍ່ເດີ. ໂດຍ ດີແຫຼະ ສາວຕິກຄືກັນ ຢາກໄດ້ເງິນນຳມື້ອື່ນເດີ ເອົາໄປຕັດລຳຊ່ວຍເດີ. ບໍ່ມີພ້າອ້າຍ ບໍ່ມີ ຊອກວັດເບິ່ງ ພ້າອັນເຮົາຢູ່ໃສ? ເສຍໝົດ. ປ້າ ເສຍໝົດອ້າຍ. ຕິໂຈນຕິເຂົາລັກ. ນີ້ ແລ້ວບໍ່ ອັນໂຕເປັນ ອັນເຮົາເອົາໄວ້ເປັນຖົງນີ້ໃສ່ ກໍຫັ້ນແຫຼະ ໂຕດີມັນເສຍໝົດ ຍັງແຕ່ໂຕອັນ ເອົາທຳມະດາໄປຕັດກໍໄດ້ນີ້ ມັນ ອັນແຂນນີ້ຄືເຮົາຖື ອັນລູກອີຈອມນີ້ຄືນ້ອງຢູ່ບ້ານນາງຍິມຫັ້ນ ຊ່ຳນີ້ ບໍ່ໄດ້ເຍີເຮືອຊ່ຳນີ້ ເຮັດໄດ້ ເຮັດໄດ້. ຕັດຕິເປັນລຳຫັ້ນ ຕັດຖິ້ມ. ເຂົາຕົວະນີ້ອ້າຍ ຖືອີຈອມນີ້ ມັນແກ່ ເຂົາຍົກລະກາ ເຂົາຍົກ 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 ມັນຍັງກໍຍັງລົກກາເຊີຍນີ້ ສາວຕິກວ່າຕົວະ. ສະນັ້ນມື້ອື່ນເດີເນາະ ນ້ອງໆ ບໍ່ຕ້ອງເຮັດໜັກເດີ ມີແຕ່ຕັດລຳມັນເອົາ. ມີແຕ່ຕັດລຳ ຕັດລຳໃຫ້ໝົດ. ອ້າຍບຸນນຳກັບເອື້ອຍນົກບໍ່ໃຫ້ເຮັດ ຕັດລຳຫັ້ນ. ຢ້ານເຈັບທ້ອງເນາະ ທ້ອງ. ມີລູກມີໝານແດ່ເນາະ ຄືຕອນນ້ອງອັນ ເປັນລຳນ້ອງຕັດແລ້ວ ນ້ອງຊິແບກເອົາ ນ້ອງບໍ່ມີ. ນ້ອງຊິແບກເອົາ ນະ ຊິແບກ ເອົາໜ້ອຍເອົາ. ເປັນລຳຕັດຖິ້ມເລີຍບໍ່? ລຳນີ້ຕັດຖິ້ມເລີຍ ຕັດຖິ້ມເລີຍ ຕັດຖິ້ມເລີຍ. ຕັດຖິ້ມເລີຍ ບໍ່ໃຫ້ແບກ. ເພາະວ່າມັນປີໜ້າເຮົາບໍ່ເຮັດແລ້ວ ເຮົາເຮັດນາປູກເຂົ້າເອົາ ປູກເຂົ້າເອົາ ປູກເຂົ້າກິນ ແລ້ວເຂົ້າກໍຂາຍກໍໄດ້ແພງອີກ. ຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າບ່າວບຸນຫຼອດກໍ ເພິ່ນກໍບໍ່ນຸ່ງຊົງເດ້ພີ່ນ້ອງເອີຍເນາະ. ເບິ່ງແດດກໍຕັດຕີລຳ ເພາະອັນພໍ່ເຖົ້າກັບແມ່ເຖົ້າຊິມາ ເອົາລົດຊິງມາສອງຄັນເດີ ສອງຄັນ ສອງຫຼືສາມແມ່ ບໍ່ແມ່ນສອງກັບສາມນັ້ນແຫຼະເນາະ. ພີ່ນ້ອງ ຈັ່ງຊັ້ນແຫຼະ ຕັດຕີລຳແຮງງ່າຍ ຕັດເຈັບ ເຈັບໄປ. ແຕ່ວ່າຈັ່ງຊັ້ນແຫຼະພີ່ນ້ອງ ມື້ອື່ນປັນກັນຕັດ. ແນ່ ອັນນັ້ນໄດ້ຈອມ ລູກຢາກໄດ້ເງິນແລ້ວໄປຕັດລຳມັນຊ່ວຍອີ່ແມ່ເດີ ລູກ ແລ້ວ ອັນນີ້ແຕ່ຕອນເວັນລະນອນ ກາງຄືນລະເລາະ ອັນນີ້ນະ ເລາະໄປສ່ຽວຜູ້ບ່າວລຸ່ມຫັ້ນ ຜູ້ບ່າວວ່າຢາກແຈະ. ບໍ່ຕ້ອງໄປລົງ ບໍ່ຕ້ອງໄປຫຼິ້ນ. ເຮົາຍັງອັກເຈັດຕິດ ຍັງເປັນຮີດຕິດ. ຄັນອັກເຈັດເຖິງວຶງຄືສາວຕິກເດ້ ບໍ່ເປັນຫຍັງເນາະ. ເອີ ບໍ່ເປັນຫຍັງ. ອັນມັກແທ້ໆກໍໄປລົມຢູ່ ແມ່ບໍ່ໄປ ແມ່ໄປແຕ່ອັນນີ້ ແມ່ກັບມາແມ່ບໍ່ໄປ. ຢ່າບໍ່ທັນໄປ ອັນນີ້ເດີ ເຮົາໄປລົມເຂົາແລ້ວ ເຂົາໜີມາແລ້ວ ເຂົາເຫັນບໍ່ ເຂົາມາລັກເຄື່ອງ ເຂົາຫຍັງແດ່ກໍ ລູກຈອມຄືກັນ ລູກຍັງຜູ້ນ້ອຍ ບໍ່ຖ້າໄປເທື່ອເດີລູກເດີ. ຮອດຍາມໃດຊິໄດ້ດອກ ອັນລູກຜົວ ໄປຊຸມື້ ຊຸມື້ ໂລະ ໄປຫຼິ້ນຈົນຄ່ຳນີ້. ເອີ ກັບເອື້ອຍກັບເຮົານຳໄປ ໄປບອກຖາມມາ. ພຸ້ນນະພີ່ນ້ອງ ໄປຫຼິ້ນນຳເຂົາເຈົ້າມາ ກຳມະກອນມາປູກໝາກໂມນະພີ່ນ້ອງເອີຍ ສວນໝາກໂມຈີນ. ອັນໄປທ່ຽວຫຼິ້ນ ໄປທ່ຽວຫຼິ້ນຕິເທື່ອໜຶ່ງ ກັບມາບໍ່ຕ້ອງໄປ ມື້ໜຶ່ງໄປມາ ໄປມາ ໄປຕິຈົນຄ່ຳ. ໂລະໄປເຮັດຫຍັງ? ມື້ໜຶ່ງເຂົາແຈະມີລູກບໍ່ມີພໍ່ເນາະ. ບໍ່ມີພໍ່. ອັນເກີດມາເບິ່ງລູກແຈະເບິ່ງຫວາ. ເກັ່ງບໍ່? ສາວຕິກລະກໍຊ່າງວ່າເດ້ ສາວຕິກນີ້. ເອີ ຂະໜາດເຮົາມີຜົວ ມີຜົວກໍຍັງບໍ່ມີຜົວລ້ຽງເນາະ. ຍັງລ້ຽງຄົນດຽວ. ເອີ ນະພີ່ນ້ອງເອີຍເນາະ. ອ່ະ ຄລິບນີ້ບ່າວນຳ ເປັນຂີ້ຍ່ຽວ ແມ່ນຍ່ຽວລ່ອນສັກ. ແຮງກວ່າຄົນໝັ້ນຢູ່ເນາະ. ຮະ ພີ່ນ້ອງເອີຍ ລ່ຳລາກັນໄປ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ. ມື້ອື່ນຕັບຕີນລຳ ມື້ອື່ນນະ. ແປະ ເອີຍ ພີ່ນ້ອງເອີຍເນາະ ຢາກໄດ້ຜົວລະ.